ລັດຖະມົນຕີກະຊວງກະສິກຳປ່າໄມ້ ແລະ ການປະມົງລາຊະອານາຈັກກຳປູເຈຍ ໄດ້ເຂົ້າພົບການຢ້ຽມຄຳນັບຂອງທ່ານນາຍົກລັດຖະມົນຕີ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ພ້ອມດ້ວຍຄະນະ ໄດ້ນຳພາທ່ານ ດິດ ທີນາ ລັດຖະມົນຕີກະຊວງກະສິກຳ ປ່າໄມ້ ການປະມົງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ເຂົ້າຢ້ຽມຄຳນັບທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດຄະນະຜູ້ແທນດັ່ງກ່າວເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ໃນໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບ, ຊົມເຊີຍ ແລະ ຕີລາຄາສູງຕໍ່ທ່ານ ດິດ ທີນາ ພ້ອມດ້ວຍຄະນະທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ເພື່ອເປັນການປະກອບສ່ວນສົ່ງເສີມສາຍພົວພັນຮ່ວມມື ແລະ ຊ່ວຍເຫຼືອກັນລະຫວ່າງລາວ-ກຳປູເຈຍ, ເວົ້າລວມເວົ້າສະເພາະກໍຄືກະຊວງກະສິກຳ ແລະ ປ່າໄມ້ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງກະສິກຳປ່າໄມ້ການປະມົງແຫ່ງລາຊະອານາຈັກກຳປູເຈຍ ໃຫ້ນັບມື້ມີປະສິດທິພາບ ແລະ ປະສິດທິຜົນຍິ່ງຂຶ້ນ. ທ່ານ ດິດ ທີນາ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານ ສອນໄຊ ສີພັນດອນ, ພ້ອມນີ້ຍັງໄດ້ລາຍງານຈຸດປະສົງໃນການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ທ່ານໄດ້ຮັບຊາບ, ໂດຍສະເພາະລາຍງານຜົນການພົບປະສອງຝ່າຍ, ຊຶ່ງຄັ້ງນີ້ແມ່ນການພົບປະຄັ້ງທີ 2 ຂອງການນຳທັງສອງກະຊວງ. ໂດຍທີ່ຜ່ານມາແມ່ນໄດ້ພົບປະ ແລະ ເຊັນບົດບັນທຶກຄວາມເຂົ້າໃຈລະຫວ່າງສອງກະຊວງ ວ່າດ້ວຍການຮ່ວມມືດ້ານກະສິກຳໃນປີ 2024 ໂດຍອີງໃສ່ທິດທາງແຜນດຳເນີນງານວ່າດ້ວຍການເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ປີ 2023 ຫາ 2027. ຈາກນັ້ນທ່ານຍັງໄດ້ລາຍງານວ່າ ເນື້ອໃນການປຶກສາຫາລືການພົບປະຂອງສອງກະຊວງ ແມ່ນໄດ້ເນັ້ນໜັກໃສ່ການຊຸກຍູ້ການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈລະຫວ່າງສອງກະຊວງ, ກວມເອົາບັນດາໜ້າວຽກທີ່ເປັນບຸລິມະສິດຂອງຂະແໜງການ, ເປັນຕົ້ນແມ່ນການແລກປ່ຽນບົດຮຽນ ແລະ ປະສົບການດ້ານສະຫະກອນກະສິກຳ, ການຜະລິດເຂົ້າເປັນສິນຄ້າ, ການຊຸກຍູ້ສົ່ງເສີມພາກເອກະຊົນເພື່ອລົງທຶນດ້ານກະສິກຳ, ການອຳນວຍຄວາມສະດວກດ້ານການຄ້າກະສິກຳ, ການປະມົງນ້ຳຈືດ ແລະ ສັດນ້ຳ, ການອະນຸລັກປ່າໄມ້ ແລະ ສັດນ້ຳ, ໂດຍສະເພາະປາໂລມານ້ຳຈືດ ແລະ ອື່ນໆ. ນອກນີ້ກໍໄດ້ເນັ້ນໜັກຕື່ມກ່ຽວກັບການສ້າງສະພາບແວດລ້ອມທີ່ດີ ເພື່ອອຳນວຍຄວາມສະດວກໃຫ້ແກ່ການລົງທຶນດ້ານກະສິກຳ, ໂດຍສະເພາະການຮ່ວມມື ແລະ ແລກປ່ຽນບົດຮຽນຂອງພາກເອກະຊົນໃນການສະໜອງປັດໄຈການຜະລິດ, ກໍຄືການຜະລິດຝຸ່ນປຸຍທີ່ພວກເຮົາມີທ່າແຮງ. ພ້ອມນັ້ນກໍໄດ້ເຊີນຊວນບັນດານັກທຸລະກິດກຳປູເຈຍເຂົ້າມາລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຂົງເຂດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວມີທ່າແຮງບົ່ມຊ້ອນ, ເປັນຕົ້ນການຜະລິດກະສິກຳສະອາດ, ການປຸງແຕ່ງກະສິກຳ, ການທ່ອງທ່ຽວແບບທຳມະຊາດທີ່ຕິດພັນກັບການຜະລິດກະສິກຳ ແລະ ຂົງເຂດອື່ນໆ ທີ່ທັງສອງຝ່າຍມີຄວາມສົນໃຈ.